ດີປ້າລຸງ ເນາະ. ໂອ້ ດີໃຈບໍ່ໄດ້ສີແດງແທງໃຈນີ້? ດີໃຈ ດີໃຈ ໄດ້ສີແດງແທງຫົວໃຈ. ສີແດງແທງຫົວໃຈ ອາລົມດີແທ້ມື້ນີ້ເນາະ. ນ້ອງເພິ່ນບໍ່ໄດ້ເຮັດວຽກມື້ນີ້ພີ່ນ້ອງເນາະ ພັກຜ່ອນ. ໂອ້ ເອົາ ບັງໄດນ້ອງ ບາດໄມ້ບາດມືເດ້. ຄ່ອຍໆ ຄ່ອຍໆກ່ອນ ເດີ ແມ່ນໜ້າທີ່ມາຊ່ອຍເຫຼືອສັງກະສີ. ໂດຍ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຂໍໃຫ້ຄວາມໄຂ້ຢ່າເຄີຍມີ. ຂອບຄຸນຫຼາຍໆເດີແມ່ນາ. ອໍ ສຳເລົາຄົວງົວພີ່ນ້ອງເນາະ. ດັບອີກ ມັນຕາຍແລ້ວ ມັນໄດ້ເນາະ ຊິໄດ້ລົດຄືເຂົານີ້. ຂາຍມັນນ້ອງເອີຍ. ໂອ້ ຈັກປີໃດຊິໄດ້ຂາຍ ເທື່ອໄດ້ຂາຍມັນກໍໄດ້ຊື້ເຂົ້າກິນກໍຄືເກົ່າຫັ້ນແລ້ວ ເນາະ. ເກັບໄປເທື່ອລະເລັກລະນ້ອຍແລ້ວນ້ອງເອີຍເນາະ. ໂດຍ ຮຽບຮ້ອຍແລ້ວ. ເອີຍ ລົດເອີຍ ຢ່າທຳທຸກໃຈນະລູກເອີຍ. ໄປຊິໄປໄຮ່ໄປສວນ. ປິດແລ້ວດອກເນາະ. ໂດຍ ຕິດກໍຢ້ານມາບໍ່ຮອດຊ້ຳນະ. ອ້າວ ນ້ອງເນາະ ແຜ່ນລູຊິງມາເປັນທີ່ຮຽບຮ້ອຍມື້ນີ້. ອໍ ຕ້ອງໄປແກ່ສະເຫຼັ້ງມາເນາະ. ເອົາເນາະ ອັບເດດບ້ານນ້ອງຊອນຕອນບ່າຍໆ ບ່າຍໆ ແດດໆ ເນາະ ທາງທີມງານຊ່າງເພິ່ນກໍໄດ້ເນາະ. ໂອ້ໂທ້ເນາະ ວິດຢູ່ບໍ່ຊ່າງຫັ້ນ? ໄດ້ຢູ່ເນາະ. ຫັ້ນແຫຼະ ແຜ່ນລູຊິງ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທາງໃນແລະນອກ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າເນາະ. ມື້ນີ້ກໍຍັງຢູ່ທາງບ້ານເຮືອນຊານນ້ອງຊອນລາມເພິ່ນໜ້ອຍເນາະ ໄປນຳແຜ່ນລູຊິງມາໃຫ້ທາງຊ່າງເພິ່ນຕິດຕັ້ງເນາະ. ຊິໄດ້ຮົ່ມຊິໄດ້ເງົາແລ້ວພີ່ນ້ອງເນາະ. ກໍຍັງຊິມີການເທຄານຢູ່ເດ້ພີ່ນ້ອງເນາະ. ໂອ້ໂຫ ຄວັນອັນໜໍ່ໄມ້ນ້ອງຊອນນີ້ກໍວີໆຢູ່ເນາະ ຫາຍໃຈກໍບໍ່ຢາກອອກ ຄືຄວັນໄຟນີ້ກໍໄດ້. ອຶບ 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 ມັກຄັກແນ່ພີ່ນ້ອງເນາະ. ເອົາ ຊ່າງເອົາເນາະ ເຕີມພະລັງກ່ອນ. ຈັກຮ້ອຍແລ້ວມື້ນີ້? ວ່າ 300 ໂລດເດ້. 300 ໂລດບໍ່? ເຊົ້ານີ້ກໍ 150 ມື້ເຊົ້ານີ້ກໍ 150 ຢູ່ຊາເລັ້ງກໍ 150 ເປັນ 300 ເຈີອັນນີ້ເຂົ້າໄປອີກເປັນ 700 ພໍດີພີ່ນ້ອງເອີຍ. ເອົາເນາະ ເມືອມື້ແລງພໍດີແຫຼະ ບໍ່ໄດ້ຫຼັບບໍ່ໄດ້ນອນ. ເມຍຊິຖາມອີກແລ້ວເນາະ ຊ່າງ ເມືອນີ້ກະເນາະ. ເວົ້າຫົວມ່ວນເດີພີ່ນ້ອງເອີຍເນາະ. ອຶບ ໂອ້ຍ ອັນນີ້ໃຊ້ເປັນຕະປູໝວກຍິງເອົາພີ່ນ້ອງເນາະ ບໍ່ໄດ້ໃຊ້ສະຫວ່ານ ບໍ່ໄດ້ໃຊ້ສະຫວ່ານຍິງເອົາ. ໂອ້ຍ ລົມແດ່ມື້ນີ້ພີ່ນ້ອງເອີຍເນາະ. ນ້ອງຊອນ ນ້ອງຊອນ ປອດຢູ່ໃນ ປອດຢູ່ໃນເນາະ. ເນາະ ໄປໃຫ້ນ້ອງເພິ່ນໄປເອົາສັງກະສີເນາະ. ສະບາຍດີປ້າລຸງເບິ່ງຢູ່ຫະ. ສະບາຍດີປ້າລຸງ ເນາະ. ໂອ້ ດີໃຈບໍ່ໄດ້ສີແດງແທງໃຈນີ້? ດີໃຈ ດີໃຈ ໄດ້ສີແດງແທງຫົວໃຈ. ສີແດງແທງຫົວໃຈ ອາລົມດີແທ້ມື້ນີ້ເນາະ. ນ້ອງເພິ່ນບໍ່ໄດ້ເຮັດວຽກມື້ນີ້ພີ່ນ້ອງເນາະ ພັກຜ່ອນ. ໂອ້ ເອົາ ບັງໄດນ້ອງ ບາດໄມ້ບາດມືເດ້. ຄ່ອຍໆ ຄ່ອຍໆກ່ອນເນາະ. ປະຫັ້ນກ່ອນກໍໄດ້ເນາະ ໃຫ້ທາງຊ່າງເພິ່ນເອີ້ນ ເຮົາຈັ່ງເອົາໃຫ້. ເອົານີ້ ຕິດໝາກລະເບີດກ່ອນເຈົ້າ. ຍິງແຮງເດີ ໝາກລະເບີດແຕກຊະໄດ໋. ໂດຍ ຊິພາເມືອໄຖນາ ແລ້ວວຽກແລ້ວງານ ຊິພານ້ອງເພິ່ນເມືອປ້ຳລົດໄຖຢູ່ບ້ານພີ່ນ້ອງເນາະ. ໂດຍ ຝາກປ້າລຸງຕິດຕາມດູວ່າການໄຖນາຄັ້ງແລກຂອງນ້ອງຊອນ. ໂດຍ ເນາະ. ໂດຍ ປຶບ ເນາະ. ໂດຍ ຍິ້ມເປີຍໄດ້ຫຼັງຄາໃໝ່ເອີຍເນາະ. ໂອ້ ຄວັນຢ່າງດີນ້ອງເອີຍເນາະ ໝໍ້ເຈົ້ານີ້ ໄດ້ຊີມແລ້ວບໍ່? ຊີມແລ້ວ ມັນຍັງບໍ່ໄດ້ສຸກ. ຍັງບໍ່ສຸກບໍ່? ເອີ ອໍ ເນາະ ໂດຍ ປະໄວ້ອັນໃຫ້ສຸກຄັກໆກ່ອນ. ໂອ້ ລົດຍັງອັນນີ້ຄັກແທ້ນີ້. ລັດຕະບາຍແລ້ວ. ເນາະ ນີ້ແຫຼະ ເຕີມນ້ຳອີກບາດໜຶ່ງກໍສຸກຄັກແລ້ວບາດນີ້ ຈະຈືດ. ໂອ້ ຕິດແຕ່ແຜ່ນໜຶ່ງກໍສົມແຜ່ນໜຶ່ງນີ້ພີ່ນ້ອງເນາະ ໄດ້ຢູ່ຮົ່ມແລ້ວບາດນີ້. ໂອ້ຍ ເຢັນວີໆແລ້ວນີ້ເນາະ. ອຶບ ຄ່ອຍໄດ້ ຄ່ອຍໄດ້ ບາດໄມ້ບາດມືໄດ້. ໂອ້ ເອົາຜ້າຕັດເອົາເປັນຫຍັງເນາະ. ໂອ້ໂຫ ໂອ້ ເອີຍ ຢ້ຽມ ຢຽບຕະປູອີກບາດນີ້ນີ້ ມັດແຂນມັດຂາຫິ້ວຂຶ້ນລົດແວ່ນລົດເລີຍ. ຊັກກົ້ນໂລດແລ້ວບາດນີ້. ບໍ່ໄດ້ໃຫ້ເຈົ້າອັນຢູ່ດອກບາດນີ້ເນາະ. ໂດຍ. ເອົາ ລາວອັນຍັງອຶກກະທຶກຢູ່ກັບໝໍ້ຕົ້ມໜໍ່ໄມ້ລາວ. ມື້ນີ້ພີ່ນ້ອງເອີຍເນາະ. ໂອ້ໂຫ ຄັກອີ່ຫຼີນີ້ ບຶນໆ. ມາເບິ່ງຢູ່ເນາະ ມາເບິ່ງຢູ່ ຊ່າງເພິ່ນຕ້ອງການສັງກະສີແລ້ວ. ປຶບ ຊ່າງເພິ່ນຕອກຈັກໜ່ອຍກ່ອນເນາະ. ອໍ ລະວັງເດີຊ່າງເດີ ແຂງໄມ້ແຂງມືເດ້ເນາະ. ໂອ້ ຊ່າງເພິ່ນລະດັບມືອາຊີບເລີຍພີ່ນ້ອງເນາະ ເຮັດສອງມື້ ຈັກມື້ເລີຍນ້ອງ ສອງມື້ເລີຍເນາະ. ເຈົ້າບໍ່ຢູ່ສອງມື້ ເພິ່ນມາລັກເຮັດແປັບດຽວແລ້ວ. ເຮີ້ຍ ຍັງແຕກນະ ແຕກລະເບີດ ແຕກລະເບີດ. ໂອ້ຍ ຢ້ານເດ້ຂ້ອຍ ບໍ່ແມ່ນລະເບີດແຕກເນາະ ແຕກລະເບີດເນາະ. ໂດຍ. ໄຟກະ ນ້ອງເພິ່ນຢາກໄດ້ສີຟ້າ ແຕ່ວ່າສີແດງກະງາມຢູ່ເນາະນ້ອງເນາະ. ໂດຍ. ໃສ່ຫຼັງຄາມາຊົນມາເຊົານີ້ກະທາງແມ່ແອນນາເພິ່ນພີ່ນ້ອງເນາະ. ສີແດງມັນແທງຫົວໃຈ ມັນແທງຫົວໃຈໃຫ້ເຈັບ ແທງຫົວໃຈໃຫ້ເຈັບ. ໂດຍ. ເມື່ອຍນຳນ້ອງຊອນເດ້ພີ່ນ້ອງເນາະ. ເອີບ ຕອກແລ້ວພີ່ນ້ອງເນາະ. ເອົາ ລໍຖ້າອີກຈັກແຜ່ນ. ສີແດງກັນແທງຫົວໃຈໃຫ້ເຈັບເນາະ ນ້ອງຊອນເນາະ. ແຜ່ນສັງກະສີທັງໝົດນີ້ກະເປັນທາງແມ່ແອນນາເນາະ. ຢາກໃຫ້ນ້ອງຊອນຝາກຂອບມົກຂອບໃຈທາງແມ່ແອນນາເພິ່ນແດ່ເນາະ ທີ່ໄດ້ ໂດຍ ໃຫ້ເຮົາພັກບ່ອນຊົນບ່ອນເຊົາເນາະ. ເອົາໝໍ້ລາວອີກແລ້ວພີ່ນ້ອງເອີຍ. ລາວຕື່ນເຕັ້ນກັບໝໍ້ແກງໜໍ່ໄມ້ ໝໍ້ໜໍ່ໄມ້ເນາະ. ມາ ມາ ພີ່ນ້ອງມາ ມາຂອບໃຈທາງແມ່ແອນນາເພິ່ນກ່ອນເນາະ ທີ່ໄດ້ສັງກະສີເນາະ. ຂອບມົກຂອບໃຈ ໂດຍ ທາງແມ່ແອນນາທີ່ຊົດຊ່ວຍເລື່ອງສັງກະສີຂອງນ້ອງຊອນເພິ່ນພີ່ນ້ອງເນາະ. ໂດຍ. ຝາກຂອບບຸນຂອບຄຸນເພິ່ນແດ່ເນາະ. ໂດຍ ຂອບໃຈຫຼາຍໆເດີແມ່ແອນນາທີ່ມາຊ່ວຍເລື່ອງສັງກະສີ. ໂດຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ຄວາມເຈັບຢ່າເຄີຍໄດ້ ຂໍໃຫ້ຄວາມໄຂ້ຢ່າເຄີຍມີ. ຂອບຄຸນຫຼາຍໆເດີແມ່ແອນນາ. ສາທຸເນາະ. ໂດຍ. ກໍຊິໃຫ້ນ້ອງເພິ່ນຊ່ອຍຫຍິບຊ່ອຍຈັບທາງອັນຊ່າງເພິ່ນນີ້ແຫຼະພີ່ນ້ອງເນາະ. ໂດຍ. ກະບໍ່ເມື່ອຍປານໃດຕິເນາະມື້ນີ້. ໂດຍ. ທຳມະດາເນາະນ້ອງເນາະ ສ່ຳນີ້ເນາະ. ໄປຂຶ້ນມັນນີ້ ໂອ້ຍ ລາວປ້ຳກັບອັນກະສອບມັນນັ້ນ ຊິດຢູ່ວາບວາບແລ້ວກໍໄດ້. ມັນຊິບໍ່ຫຼຸດບໍ່ນັ້ນ? ໃສ? ເຫຼັກເກາະສອງເຫຼັກ. ໂອ້ຍ ບໍ່ຫຼຸດເດ້. ບໍ່ຫຼຸດບໍ່? ແມ່ນ ບໍ່ຫຼຸດ ເພາະວ່າຍຶດໃສ່ກັບເຮືອນໃຫຍ່ແຫຼະ. ຢ້ານມັນຫຼຸດແບບຕີງມັນ. ຕີງເພິ່ນເຮັດມາດຕະຖານ ເພາະວ່າບໍ່ໄດ້ໃຊ້ເປັນແບບເປັນບ່າ ໃຊ້ເປັນອັນເຫຼັກງໍເນາະ ໜອນກຸ້ງ. ເນາະ ພີ່ນ້ອງເອີຍ. ເອົ້າ ລໍຖ້າຈັກໜ່ອຍພີ່ນ້ອງ ເພິ່ນກຳລັງໃສ່ເອັນ ຜູກສ່ວນນີ້ກໍໄປຜູກສ່ວນນັ້ນເນາະ ໃຫ້ໄດ້ລະດັບມຸມຂ້າງລ່າງເນາະ. ໂອ້ ຊ່າງ ອັນລູກມືນີ້ໄດ້ມື້ເທົ່າໃດ? ລູກມືນີ້ ມື້ລະ 150,000. ພໍແລ້ວບໍ່ລູກມືນະ? ພໍແລ້ວບໍ່? ເອົາອີກຢູ່ບໍ່? ພໍແລ້ວບໍ່? ວ່າຊິໃຫ້ນ້ອງຊອນນັ້ນໄປເປັນລູກມືຈັກບາດນີ້ເນາະ. ໂອ້ ໄດ້ນ້ອງຊອນມື້ 200,000 ກໍພໍຈ້າງເດ້ນີ້. ເສົາຕົ້ນນີ້ລາວແບກຄົນດຽວລາວຊ້ຳບໍ່ຈັກນີ້ເນາະ. ຊ່າງລາວກໍຫົວ ຊ່າງລາວກໍໄດ້ເນາະ. ຍັງແດດຢູ່ພີ່ນ້ອງເນາະ. ລໍຖ້າເພິ່ນຂຶ້ນຫຼັງຄາແລ້ວນີ້ກໍ ໂອ້ຍ ຮົ່ມໃຫ້ເວົ້າ ເຢັນກໍເຢັນເນາະ. ເຮືອນນ້ອງຊອນນີ້ຖືວ່າເຢັນ ເຢັນກວ່າໝູ່ເລີຍແຫຼະເນາະ ຫຼືວ່າເຮືອນອື່ນທີ່ເຮົາບໍ່ເຄີຍໄປນັ່ງກໍຊິເຢັນກວ່ານີ້ກໍບໍ່ຈັກຫັ້ນນະ. ແຕ່ວ່າຕາມທີ່ເຮົາສັງເກດເບິ່ງນີ້ ຜູ້ຄົນນີ້ຊິມັກມານັ່ງຫຼິ້ນຢູ່ເຮືອນເຈົ້າເນາະ ນ້ອງຊອນເນາະ. ໂດຍ. ເພາະວ່າມັນເຢັນເນາະ. ໂດຍ ມັນເຢັນ ເຢັນສະບາຍດີເດ້ຢູ່ນີ້. ເຈົ້າປະສົມປູນເປັນຢູ່ບໍ່? ເປັນໜ້ອຍດຽວ ບໍ່ໄດ້ເປັນຫຼາຍ. ເປັນໜ້ອຍດຽວ ບໍ່ໄດ້ເປັນຫຼາຍ. ໂດຍ. ເນາະ ມີແຕ່ໃຫ້ເພິ່ນປະສົມນ້ຳຫຍັງໃຫ້ ແລ້ວກໍສັບປູນໃສ່ເພິ່ນແຫຼະເນາະນ້ອງເນາະ. ເອົາຕັກນ້ຳຕັກໃນ. ໂອ້ຍ ຢຽບຕະປູນະນີ້ຫາ ຢ້ານເດ້ຂ້ອຍ. ນີ້ຕະປູ. ຢຽບບາດນີ້ຈັບໄປໃສ່ສັກກົ້ນໂລດໄດ໋ບາດນີ້. ໂດຍ. ປະຕິເສດບໍ່ໄດ້ໂລດບາດນີ້. ລາວເຊົາເລີຍເດ້ພີ່ນ້ອງເນາະ. ເຊົາແລ້ວ ບໍ່ເຈັບ ບໍ່ເຈັບບໍ່ປວດເດ້ເນາະນ້ອງເນາະ ຂາເຈົ້າເນາະ. ດີຂຶ້ນແລ້ວ. ເຈັບຕະຫຼອດ ເປັນຫ່ວງ ບໍ່ໄດ້ເຮັດວຽກ. ອໍ ໂຕ ສຳລາວຄົວງົວພີ່ນ້ອງເອີຍເນາະ ລາວອັນ ແນວນີ້ມັນຈຶ່ງສຸກ ມັນຈຶ່ງແຊບ. ລາວອັນຕົ້ມໜໍ່ໄມ້ນີ້ກໍໄດ້. ໂອ້ຍ ເຢັນຢູ່ຂ້າງນີ້ ຢູ່ຂ້າງພຸ້ນມັນຮ້ອນ. ໂອ້ ໝໍ້ໜໍ່ໄມ້ໃໝ່ມັນບໍ່ຈັກຫັ້ນນະ. ບໍ່ດອກ ນ້ຳຫຼາຍ. ອໍ ໂທ້ ລາວເຮັດ ສຸກແລ້ວບໍ່ຈັກ ເບິ່ງ ຊີມລອງເບິ່ງ. ຊີມລອງເບິ່ງຢູ່. ເອົາລວດໂລດບໍ່? ມັນຊິດີບໍ່? ຈູດມັນ ມັນຊິໂອແລ້ວບໍ່? ໂອ້ ຄືຊິສຸກແຮງເນາະ. ອໍ ຂ້ອຍເຂົ້າໃກ້ກໍບໍ່ໄດ້ ໄຟແຮງ ຮ້ອນເດ້ຫະ ໄຟແຮງແຫຼະ ໂທລະສັບເຂົ້າໃກ້ເລີຍ ໂທລະສັບຮ້ອນແລ້ວແມ່ນ ໂອ້ ເຄື່ອງຕັດໄປເລີຍພີ່ນ້ອງເນາະ ອຸນຫະພູມສູງເກີນໄປເພິ່ນວ່າ. ປຶບ ໂອ້ ຂາວຈັ້ວ ຂາວຈັ້ວແລ້ວບໍ່ນ້ອງ? ຊີມ. ອໍ ໂທ້ ພໍແລ້ວອ້າຍ ສ່ຳນີ້ເນາະ ກິນຫຼາຍກໍບໍ່ດີເດ້ ໜໍ່ໄມ້ນີ້ກໍໄດ້. ຄືວ່າບະມັນ ຮະ? ມັນເຄັມໆ. ເຄັມແມ່ນເຈົ້າໃສ່ເກືອຫຼາຍ. ເຮົາບໍ່ຫວານນຳ ມັນເຄັມຊ້ຳ ຮ້ອນ. ສຸກແລ້ວ ສຸກແລ້ວເນາະ. ຄ້າງໄວ້ບາດນີ້ ປົງລົງໃຫ້ມັນເຢັນ. ລອງເບິ່ງນີ້ ກິນແຕ່ນີ້ໄດ້ ບໍ່ແມ່ນກິນນີ້ ກິນແຕ່ປາຍມັນເນາະ. ໂອ້ຍ ເສຍແຕ່ເຈົ້າເອົາລວດໄປແທງມັນນີ້ແຫຼະນີ້ ມັນສະໜິມ. ໃຫ້ຫວານ ຫວານ ຮ້ອນບໍ່? ຫວານ. ໃຫ້ສຸກກ່ອນເນາະ. ໃຫ້ສຸກກ່ອນ. ຫວານເລີຍ. ຄືວ່າຄັບ ຫວານຄັບ. ຕອກແລ້ວຫຼືບໍ່ ຊ່າງທາງນັ້ນ? ໃກ້ຊິແລ້ວເດ້ນີ້ ໃກ້ຊິໄດ້ຍື່ນອີກເດ້ນີ້. ເອົາລູກສອນມາ ມາພີ້ ມາເອົາອັນສັງກະສີຂຶ້ນຊ່ອຍເພິ່ນແດ່ເນາະ. ເຄື່ອງໃດ ບອກນ້ອງເພິ່ນເດີ. ຈັບສ່ວນນັ້ນເນາະ. ວາງໄດ້ເຕະສັງກະສີນະ ໂອ້ຍ ແບບນີ້ ພາໄປສັກກົ້ນໂລດແລ້ວ. ຈະໄດ້ສັງກະສີບັດກົ້ນ. ເບິ່ງເດີ ເບິ່ງເດີ ທາງໜ້າເດີ ຢຽບຕະປູເດີ ອາໂກ້ຍໂລດແຫຼະ. ເປັນແນວໃດ? ໄດ້ບໍ່? ຄາໄດ້ ຍໍເລີຍ ມັນຄາໃໝ່ເດ້. ເອົາ ລະວັງເດີ. ຢຽບຕະປູເດີນ້ອງເດີ. ໂອ້ຍ ສຽວເດີຂ້ອຍ. ຄັບ ລົມນີ້ພີ່ນ້ອງເນາະ ຂຶ້ນຫຼັງຄາກໍຍາກໆແດ່ ເພາະວ່າເຮົາຂຶ້ນສູງຫຼາຍກໍລົມພັດ. ເອົ້າ ຖືກຢູ່ບໍ່ບາດນີ້ເນາະ? ຊ່າງກໍຢາກລືມພີ່ນ້ອງເນາະ ແດດຫຼາຍ ເມົາແດດ. ເຮັດໃດບາດນີ້ ລົດຂີ່ກໍບໍ່ໄດ້ແລ້ວເນາະ. ຕິດເບິ່ງໃໝ່ຢູ່ຫະ. ໂອ້ຍ ໄປກິນນີ້ລືມຊື້ຫົວທຽນມາເນາະ. ຮ້ານນີ້ມີບໍ່ຫົວທຽນນະ? ມີ. ໄປຊື້ຫົວທຽນມາໃສ່ໄປ. ໄປ. ໂອ້ຍ ຫຼຸດອອກເບິດເລີຍ ແລ້ວກັນ ສົມບຸກສົມບັນຂະໜາດເລີຍ. ໄປ ໄປຊື້ ລົດກະເສຍ. ຮະ? ລົດກະເສຍ ເຮັດໄດ້ອີກ. ໂອ້ຍ ຈັ່ງໃດ ລອງເອົາຫົວທຽນ ໄປໃສ່ລອງເບິ່ງ. ສາວກໍໂດນຖິ້ມ. ສາວມາໃສ່ອີກ ມີແລ້ວບໍ່ຜູ້ສາວນະ? ບໍ່ມີ ມີແຕ່ເຂົາບໍ່ມັກ. ມີແຕ່ເຂົາບໍ່ມັກ. ໂອ້ຍ ເມື່ອຍນຳເດ້ເນາະ. ໂອ້ ຫຼາຍເນາະ ໃຜຊິມັກ. ໂອ້ ເຂົາຫຼິ້ນມ່ວນ ງານກຳ. ເອົ້າ ງານກຳ ເຂົາໄດ້ລູກ. ເອົ້າ ເພິ່ນໄດ້ລູກບໍ່? ວ່າໄດ້ລູກດຸແທ້ເນາະ ບ້ານນີ້ເນາະ. ຮຶບ ໂອ້ ຮອນດ້າບໍ່ໂຕນີ້? ບໍ່ແມ່ນໄດ໋ນີ້ເນາະ. ໃຊ້ໄດ້ຢູ່ເນາະນີ້ເນາະ. 25,000 ກີບ ພີ່ນ້ອງເນາະ. ລອງປ່ຽນເບິ່ງດູຊິໄດ້ບໍ່? ປ່ຽນໄດ້ນີ້ກະຊ່ອຍໃຫ້ນ້ອງເພິ່ນໄດ້ຂີ່ໄປອີກຫຼາຍມື້ຢູ່ເນາະນ້ອງເນາະ. ໂດຍ ຢ້ານມັນຄວັນແລ້ວ ແລ້ວມັນ ຢ້ານມັນບໍ່ຕິດອີກ ຢ້ານປັ່ນກໍບໍ່ຕິດ. ມັນຄວັນເດ້ ແຫວນມັນຫຼວມເລີຍເນາະ. ຄວັນ ແຫວນມັນຫຼວມແລ້ວ. ເຂົາລະໃສ່ນີ້ ເຮົາເທດນັ້ນກໍຍັງບໍ່ໄດ້ຕາຍ ເຂົາລະໃສ່ກໍຢ້ານມັນເພຄືເກົ່າ. ເພກະອົດຂີ່ເອົາກ່ອນເນາະ. ຈັກໜ້ອຍ ມີເງິນມີຄຳຈັ່ງປ່ຽນ. ວະ ມາ ໂອ້ຍ ຫົວຕຳຄື ໃສ່ເນາະ ມາເບິ່ງຢູ່ ປ່ຽນຫົວທຽນນ້ອງເພິ່ນກ່ອນພີ່ນ້ອງເນາະ. ບໍ່ໄດ້ນະນີ້ ເບິ່ງອາຊີບນີ້ນະ ເຮີ້ຍ ຊັ້ນຊິໄດ້ນະ ໄມ້ໂຕເຈົ້າກໍໄດ້. ປູກໍນ້ອຍຊ້ຳພີ່ນ້ອງເອີຍ. ໂອ້ ເພິ່ນຫຼິ້ນໄພ້ບໍ່ມື້ກີ້ນີ້? ໂອ້ ເນາະ ເປັນເຮືອນກຳ. ເຮືອນກຳ. ເຈັບ ຕ້ອງໄປຫາຕະປູໃຫຍ່ກວ່ານີ້ນ້ອງ. ຕະປູອັນຢູ່ນະ ຊ່າງເພິ່ນຕອກ ເອົາໄປຫາເບິ່ງຢູ່. ໃສ່ລະ. ປູຄອນກຣີດນີ້ ເຈັບມືຊື່ນະ ນ້ອຍໂພດນ້ອງ ເບິ່ງນີ້ ເຫັນບໍ່ ມັນງໍ ນີ້ ໂຕນີ້ໄດ້ໂລດ ເຫັນບໍ່ ເອີຍ ເຈັບມືແລ້ວບາດ ໂອ້ ມືຈົນຫຼຸບ ຈົນແດງ ເອີຍ ມັນຊິໄດ້ບໍ່ເຈົ້າ? ບໍ່ໄດ້ ຄືຢ່າງມັນຖ້ວມຫົວທຽນ ມັນ ນ້ຳມັນມັນປຽກເນາະ. ມັນຕາຍຢູ່ໃນມັນນີ້ ບໍ່ແມ່ນວ່າມັນຕາຍຢູ່ນອກ. ຮ້ອຍເນາະ ເກັບໄວ້ນະ. ໄດ້ ມັນໄດ້ຈົນນັ້ນ ມັນດັບອີກ ມັນຕາຍແລ້ວ ມັນໄດ້ເນາະ ຊິໄດ້ລົດຄືເຂົານີ້. ຂາຍມັນນ້ອງເອີຍ. ໂອ້ ຈັກປີໃດຊິໄດ້ຂາຍ ເທື່ອໄດ້ຂາຍມັນກໍໄດ້ຊື້ເຂົ້າກິນກໍຄືເກົ່າຫັ້ນແລ້ວ ເນາະ. ເກັບໄປເທື່ອລະເລັກລະນ້ອຍແລ້ວນ້ອງເອີຍເນາະ. ໂດຍ. ຄັບ ເຮົາກະມີຂີ່ຊ່ຳເຮົາມີນີ້ແຫຼະເຮີ້ຍ ເຮັດເອົາໄດ້ຊະ. ໂດຍ. ຈັກຊິເຮັດແນວໃດເນາະ. ເກັບເງິນ. ຢາກໄດ້ລົດໄປຫຼິ້ນຜູ້ສາວກໍບໍ່ມີ. ມີແຕ່ລົດຂີ່ປາມັນເນາະ. ເຮົາມີແຕ່ຂີ່ຫ້າງນີ້ ໃຜຊິມັກ? ບໍ່ມັກກໍຢ່ານັ້ນ ໃຜຊິແນມ ໂອ້ຍ ຜູ້ສາວ ໂອ້ຍ ຂີ້ມັກຫຍັງເດ ເສຍຜູ້ສາວ ສາວຄູ່ມື້ເຂົາມັກຄົນດຸຄົນໝັ່ນເດ້ນ້ອງ. ໃຜຊິມັກດຸ ເຂົາມັກເຂົາລ່ຳເຂົາລວຍພຸ້ນ ຊິມັກຄົນຂີ້ຄ້ານຄືເຮົາ. ດຸກໍຜູ້ດຽວໂຕ ເຂົາບໍ່ມັກໂຕ ເຮັດແນວໃດຊະເນາະ. ມີແຕ່ດຸຜູ້ດຽວແຫຼະຊຸມເຮົາ. ເອົາເບິ່ງຢູ່. ເອົາ ເຫັນບໍ່? ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍແລ້ວ. ເອີຍ ລົດເອີຍ ຢ່າທຳທຸກໃຈນະລູກເອີຍ. ໃຜຊິໄປໄຮ່ໄປສວນ. ປິດແລ້ວດອກເນາະ. ໂດຍ. ຕິດກໍຢ້ານມາບໍ່ຮອດຊ້ຳນະ. ໃຜຊິໄປໄຮ່ໄປສວນ ລົດເອີຍ ຢ່າຕາຍນີ້ກວ່າ. ມັນເບິດບໍ່ຈັກ. ຍັງ. ໂອ້ຍ ລົດນ້ຳມັນເບິດ. ນ້ຳມັນໝົດບໍ່? ແມ່ນ. ຄືວ່າຍັງນ້ຳມັນ? ເຂົາເປັງເອົາແລ້ວບໍ່? ເຮົາໃຊ້ແລ້ວມື້ວານນີ້ 30 ເຮົາໃຊ້ແມ່ນ. ບໍ່? ໃຜມາເປັງເອົາຊັ້ນ? ໂອ້ ແລ້ວໃຊ້ແມ່ນແລ່ນ ເຂົາຂີ່ເບົາ ຍັງຂີ່ ຢ້ານຍັງຄາແຕ່ຢູ່ບິວນັ້ນ. ແມ່ນແຫຼະ ໂອ້ຍ ລົດບໍ່ມີນ້ຳມັນ ແລ້ວກັນບາດ. ກໍໃຊ້ແມ່ນ ລົດເດ້ ບ້ານດຽວກັນກໍ ເຂົາເອົາບໍ່? ໂອ້ຍ ບ້ານດຽວກັນກະເນາະ ເຫັນວ່າກໍໄດ້. ເອົ້າ ໜ້າຊິຂີ່ໄດ້ແລ້ວແຫຼະ. ນ້ຳມັນຢູ່ໃສເດບາດນີ້? ເອົາເກັບໄວ້ນ້ອງນີ້ ໄວ້ສຳລອງມັນ. ໂດຍ. ເອົາ ເອົາດິ ເອົາໄວ້ສຳລອງໃສ່ໄດ້ຢູ່ດອກ ໂຕນັ້ນກໍໄດ້ ເກັບໄວ້ເນາະ. ນ້ຳມັນມາໃສ່ກໍຕິດໄດ້ໂລດແຫຼະ. ນ້ຳມັນຂາຍນີ້ບໍ່ມີບໍ່? ຂາຍ 10,000 ນ້ຳມັນ. ໄປ ເອົາມາລອງເບິ່ງຢູ່ ເອົາ 10,000 ນະ ຕິດໄດ້ຢູ່ບໍ່? ໂອ້ຍ ທຸກໃຈເດ້ ນ້ຳມັນກໍເພິ່ງໃສ່ ເຮົາກໍໄປວຽກຫັ້ນ ເຮົາໄປຊື້ຕະປູຊື້ນ້ຳມັນລົດວານ. ເອີ ເນາະ ວ່າແລ້ວພີ່ນ້ອງເອີຍ. ໂອ້ໂຫ ນ້ຳມັນຂວດ 10,000 ບໍ່ນະ? ໂດຍ. ເອົາເນາະ ໃຫ້ປ້າລຸງເບິ່ງຢູ່ຫາ 10,000 ນີ້ ພໍດີຖົ່ວຄາບູ ຫຼືວ່າຖົ່ວກະບິວພີ່ນ້ອງເນາະ. ໂດຍ. ນ້ຳມັນ 10,000 ເອົາໃສ່ລອງເບິ່ງຢູ່ ເອົາ ຖ້າວ່າໄປໃສ່ຢູ່ປ້ຳມັນຊິອັນນັ້ນແດ່. ອຶບ ໄດ້ໃຫ້ນ້ອງເພິ່ນຊະ ລົດກໍໄດ້ເນາະ. ປັບ ເຫ່ຍອອກກໍເຄິ່ງໜຶ່ງແລ້ວ ເຫຼືອຮອດກະບູຢູ່ເນາະ. ຕິດເບິ່ງຢູ່ເນາະ. ໂອ້ຍ ອັນນີ້ເຈົ້າກໍໄດ້ ໄດ້ບໍ່? ຫານ້ຳມັນລົງກ່ອນ. ອຶບ ດຶງວາວຂຶ້ນໜ້ອຍໜຶ່ງ. ແລ້ວກັນ. ເອົ້າ ເຮັດຫຍັງອັນນັ້ນ? ກ່ຽວແລ້ວ. ໂອ້ຍ ຕະຫຼົກແທ້ນີ້ນ້ອງ. ເຈົ້າເຮັດຫຍັງມັນກີ້ນີ້? ມີນັອດຈັບບໍ່? ມີຢູ່ ມັນກ່ຽວແລ້ວ. ເອີ ມັນຕົກ ຄືເວລາແກ່ກ້ວຍນີ້. ໂອ້ຍ ເວລາແກ່ ເອົ້າ ເວລາແກ່ກ້ວຍ ແບບວ່າຂຶ້ນເນີນ ແບບວ່າຊິເຂົ້າລົງເລກ ບັດໄຫຼລົງຄ້ອຍນີ້ ໂອ້ຍ ຮຽບຮ້ອຍອັນນີ້ເນາະ. ນີ້ ໂອເຄ ໄດ້ແລ້ວພີ່ນ້ອງເນາະ. ລົດແຕກ. ນີ້ໄປລອດບໍ່? ບໍ່ລອດແລ້ວ ກັບໄປໃໝ່. ຄວັນເນົ່າໄປໜ້ອຍເນາະ. ໄດ້ຢູ່ດອກ. ໄດ້ບໍ່? ມັນລື່ນຢູ່. ໄດ້ ຄວັນອອກທາງນີ້ນຳ. ປາຢູ່ ປາກຳລັງຕີຢູ່ ປາກຳລັງຕີຢູ່ເນາະ ປາເດີ. ຄັບເນາະ ລອດຢູ່ດອກ. ລອດບໍ່? ລອດ ຖືວ່າທຽນໄປປ່ຽນເອົາ. ອົດເອົາກ່ອນ ຂາຍກ້ວຍຈັກ 3 ປີຄືຊິໄດ້ຢູ່. ໄດ້. ມາ ລອງສະຕາດໃໝ່ເບິ່ງຢູ່. ໂອເຄ ມັນບໍ່ສະດຸດແລ້ວ ຫົວທຽນບອດຊື່ໆເນາະ. ແຕ່ວ່າຈະໄປໄຮ່ຈະຕ້ອງຖືກຸນແຈຂັນຫົວທຽນ ແລ້ວກະຫົວທຽນສຳລອງໄປນຳ. ນັ້ນ ຄື ຂາຍຢູ່ລົດໄດ້ເລີຍ. ຂາຍຢູ່ລົດໄດ້ເລີຍ. ເອີ ຄັນໄປຂຶ້ນພູກໍບໍ່ໄປ ຂາຍຢູ່ລົດໄດ້ເລີຍ. ເນາະ ສຳລັບຄລິບນີ້ກໍ ລົດມັນອອກຄວັນແລ້ວ ຊິຂຶ້ນໄດ້ພູ ພໍດີຈັກໜ້ອຍ. ອັນນີ້ຊິເອົາເມືອນຳໄດ້ນີ້. ຊິເອົາໃຫ້ອ້າຍຢູ່ບໍ່? ເບິ່ງຕາມັນຍັງດີຢູ່ ເບິ່ງ ໃຊ້ໄດ້ຢູ່ບໍ່ຕາລົດ? ໄອ້ ເອີ ໂອ້ຍ ຫຸ່ງເລີຍເນາະ. ວ້າ ສະພາບນີ້ ສະພາບທີ່ຍັງເຫຼືອລົດຍັງໃຊ້ໄດ້ຢູ່. ໂອເຄເນາະ ເອົ້າ ມັນສຽງດັງ ລົບກວນຊາວບ້ານເພິ່ນ. ມອດໄວ້ກ່ອນ. ໂດຍ. ເອົາໄປເກັບໄວ້ກ່ອນ ລົດຊິງ. ໂອ້ ບ່ອນຈອດລົດລາວກະ ຂາຄ້ຳກະບໍ່ມີເນາະ. ໂອ້ຍ ເອົາ ຈອດບ່ອນນີ້ຈັກໜ້ອຍເກະກະເຂົາເຮັດວຽກ. ໂດຍ ໂດຍ ແມ່ນໆເນາະ. ສຳລັບຄລິບນີ້ກໍລາປ້າລາລຸງກ່ອນນ້ອງຫຼາເນາະ. ໂດຍ ສະບາຍດີປ້າລຸງ. ຝາກ FC ຕິດຕາມນ້ອງສອນນຳແດ່. ໂດຍ. ໄປເຊໂນ. ໂດຍ ຕິດຕາມຂ້ອຍແດ່ເດີ ຂ້ອຍຊິໄປເຊໂນ ຄັ້ງແລກໃນຊີວິດ. ໂດຍ ຄັ້ງແລກໃນຊີວິດ. ແລ້ວວຽກແລ້ວງານທາງນີ້ຈຶ່ງໄປເນາະນ້ອງເນາະ. ໂດຍ. ດຽວຊິພານ້ອງໄປຕັດຫຍ້າໄວ້ ໂດຍ ຢ້ານທາງພໍ່ ຕູ້ພໍ່ເຈົ້າຊິເມື່ອຍເນາະ. ໂດຍ. ໄປຕັດຫຍ້າໃຫ້ສວນມັນໃຫ້ແລ້ວ ແລ້ວກໍຈຶ່ງໄປເນາະ. ໂດຍ. ວຽກຕົວນີ້ແລ້ວຈຶ່ງລົງໄປ. ໂດຍ ໂດຍ ສະບາຍດີ. ໂດຍ ສະບາຍດີ. ກົດໄລກົດ Subscribe ໃຫ້ເດີ FC ທຸກຄົນ. ໂດຍເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ເອົາໄມ້ມາຢູ່ນ້ອງ ມາເນາະ. ພຸ້ນທາງໜ້າເພິ່ນກໍເຮັດສັງກະສີຢູ່ເນາະ ໃກ້ແລ້ວແຫຼະ ໃກ້ຊິແລ້ວແຫຼະ ມຸງອັນແຜ່ນລູຊິງກໍໄດ້ເນາະ. ເອົ້າ ເວົ້າເຖິງເລື່ອງຊິໄປເຊໂນຮອບນີ້ເນາະ ກໍຊິໃຫ້ທາງນ້ອງເພິ່ນໄປຕັດຫຍ້າປ່າມັນເນາະ ຫຼືວ່າຊິໄປຕັດໜ້າປ່າມັນນຳນ້ອງເພິ່ນກ່ອນເນາະ ໃຫ້ແລ້ວວຽກທາງນີ້ຈັ່ງຄ່ອຍລົງໄປພຸ້ນເນາະ. ກໍບໍ່ໄດ້ວ່າຊິໃຫ້ນ້ອງເພິ່ນໄປເຮັດວຽກເຮັດໜັກຫຍັງກະດະກະດໍດອກພີ່ນ້ອງເນາະ. ນ້ອງເພິ່ນກໍຢາກລອງ ຢາກລອງຄັ້ງໜຶ່ງໃນຊີວິດ ນ້ອງເພິ່ນວ່າ ຢາກລອງເຮັດວ່າຊິເປັນແນວໃດເນາະ. ເອົາ ສຳລັບຄລິບນີ້ລາແລ້ວເນາະ ພົບພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີເນາະ ແລ້ວກໍຝາກຕິດຕາມນ້ອງສອນເນາະ ວ່າຊິລົງໄປເຊໂນນີ້ ນ້ອງເພິ່ນຊິມີຣີແອັກແນວໃດ ແບບວ່າອາການນ້ອງເພິ່ນເນາະ ຊິເມົາລົດກໍບໍ່ຈັກເນາະ. ໄປພີ່ນ້ອງ ຕິດຕາມຮັບຊົມຄລິບໜ້າ. ສຳລັບຄລິບນີ້ລາແລ້ວ ເອົາເປັນວ່າສະບາຍດີເນາະ.